ຮັບແລ້ວ. ຮາໂຫຼ ຮຳ ຍິນບໍ່? ອ້າວ ສຽງຄືຄ່ອຍແທ້. ບໍ່ເປັນຫຍັງ. ບໍ່ເປັນຫຍັງ. ເຮັດຫຍັງຢູ່? ບໍ່ໄດ້ເຮັດຫຍັງ ນັ່ງຫຼິ້ນ. ນັ່ງຫຼິ້ນ. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ເປັນແນວໃດອ້າຍນະ? ບໍ່ໄດ້ເປັນແນວໃດ. ບໍ່ໄດ້ເປັນແນວໃດ. ແຄ່ແນ່ບໍ່? ນັບແຕ່ອ້າຍພາເພິ່ນໄປສັກຢາ. ໂດຍ ເພິ່ນກະນອນຫຼິ້ນ. ນອນຫຼິ້ນ. ອໍ ອໍ ໂດຍ. ແມ່ເຈົ້າໂທຫາຢູ່ບໍ່? ໂທ. ລາວວ່າແນວໃດ? ລາວບໍ່ໄດ້ວ່າແນວໃດ. ໂດຍ. ເມື່ອຄືນນີ້ແມ່ເຈົ້າສົ່ງສຽງມາ ພໍດີເພິ່ນວ່າ ຢາກໃຫ້ອ້າຍນະຂຶ້ນໄປເອົາເງິນນະ ເງິນນຳນ້ອງບຸນທະວີເນາະ ເງິນຄ່າໄປສັກຢານະ 150,000 ແຕ່ອ້າຍເວົ້າແບບນີ້ ບໍ່ເປັນຫຍັງເດີ ເລື່ອງເງິນນະ ອ້າຍບໍ່ເອົານຳ ເພາະວ່າອ້າຍກະຊ່ວຍນ້ອງຫັ້ນແຫຼະ ເວລາເຈັບເປັນຫັ້ນນະ. ປາໂທ້ ພີ່ນ້ອງເອີຍເນາະ ບ່າວແກ້ວເປີດພາບຂຶ້ນມາກໍຢູ່ທີ່ຮ້ານອາຫານເນາະ ພີ່ນ້ອງເອີຍເນາະ ທີ່ຮ້ານອາຫານ ບ່າວແກ້ວທີ່ເຄີຍເຂົ້າມາກິນຕະຫຼອດເນາະ ກະຮ້ານອາຫານເອື້ອຍເຊົາ ພີ່ນ້ອງເອີຍເນາະ. ພໍດີມື້ນີ້ກະບ່າວແກ້ວກະເລີຍວ່າຊິຂຶ້ນໄປຫານ້ອງບຸນທະວີ ພີ່ນ້ອງເອີຍເນາະ ກະຍັງໄປບໍ່ຮອດ ເພາະວ່າຝົນຕົກແຮງອີ່ຫຼີ ພີ່ນ້ອງເອີຍເນາະ ກະເລີຍແວະນັ່ງພັກກ່ອນ ພີ່ນ້ອງເອີຍເນາະ ກ່ອນຊິເດີນທາງ. ແລ້ວກະບ່າວແກ້ວກະຊິໂທເຊັກເບິ່ງອາການຂອງນ້ອງບຸນທະວີສາກ່ອນ ພີ່ນ້ອງເອີຍເນາະ. ຊິໂທຫານ້ອງສາຍຟ້າ ພີ່ນ້ອງເອີຍເນາະ. ກ່ອນອື່ນກະຂາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວ Channel ຄືເກົ່າ ພີ່ນ້ອງເອີຍເນາະ. ແລ້ວກະບ່າວແກ້ວກະເດີນທາງມາແຕ່ພຸ້ນແຫຼະ ພີ່ນ້ອງເອີຍ ກະທາງເມືອງອາດສະພອນ ແລ້ວກະມາດົງຫີນ ພີ່ນ້ອງເອີຍເນາະ. ແລ້ວກະວ່າຊິຂຶ້ນໄປຫານ້ອງບຸນທະວີ ທີ່ວ່າອາການໜັກ ຖືວ່າເຈັບທ້ອງມື້ວານນີ້ເນາະ ພີ່ນ້ອງເອີຍເນາະ. ແລ້ວກະບ່າວແກ້ວກະເລີຍວ່າຊິຂຶ້ນໄປພຸ້ນ ແລ້ວກະກ່ອນຊິຂຶ້ນກະຕ້ອງໂທເຊັກນ້ອງສາຍຟ້າສາກ່ອນ ພີ່ນ້ອງເອີຍເນາະ. ຈັກເພິ່ນຮັບສາຍຢູ່ບໍ່ນໍ ພີ່ນ້ອງເອີຍເນາະ. ແຕ່ວ່າຊິໂທເຊັກກ່ອນ ເພາະວ່ານ້ອງເພິ່ນກະສົ່ງສຽງມາຫຼາຍ ພີ່ນ້ອງເອີຍເນາະ ຫຼາຍຢູ່. ແຕ່ວ່າເປັນຈັ່ງໃດອາການ ກະແຄແນ່ຢູ່ບໍ່ ຫຼືວ່າຍັງຄືເກົ່າ? ແລ້ວກະບ່າວແກ້ວກະຊິຂຶ້ນໄປ ແລ້ວກະຊິພານ້ອງໄປກວດອີກເທື່ອໜຶ່ງ ພີ່ນ້ອງເອີຍເນາະ. ເພາະວ່າມື້ວານນີ້ກະພານ້ອງເພິ່ນໄປກວດແລ້ວ ຢູ່ທີ່ໝໍຫັ້ນແຫຼະ ພີ່ນ້ອງເອີຍເນາະ. ໝໍກະແບບໝໍທີ່ທຳມະດາ ພີ່ນ້ອງເອີຍ ຮຽນຈົບມາແລ້ວກະມາຕັ້ງແບບມາສີດຢາໂດຍສະເພາະ ພີ່ນ້ອງເອີຍເນາະ. ແຕ່ວ່າແກ້ໄຂຢູ່ໃນບ້ານເນາະ ແຕ່ວ່າກະບໍ່ຫຼົງບໍ່ຫຼາຍ ເພາະວ່າບ່າວແກ້ວຂຶ້ນພານ້ອງເພິ່ນໄປ ແລ້ວກະພໍດີສີດຢາພໍດີສອງເຂັມ ພີ່ນ້ອງເອີຍເນາະ. ກະໝໍເພິ່ນກະໃຈດີ ພີ່ນ້ອງເອີຍເນາະ. ໝໍເພິ່ນກະໃຈດີ ຂໍຂອບຄຸນຂອບຄຸນເດີ ທາງໝໍເພິ່ນກະຂໍຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍເຈົ້າເຮັດແນວສິ່ງໃດ ຂໍໃຫ້ໄດ້ສິ່ງນັ້ນເດີໝໍເດີ. ໂດຍ ສາທຸເນາະ. ເພາະວ່າເພິ່ນກະເອົານຳຢູ່ 150,000 ປົກກະຕິຄັນວ່າຄົນອື່ນ ພີ່ນ້ອງເອີຍເນາະ ເພິ່ນວ່າຊິເອົາ 200,000 ແຕ່ວ່າເພິ່ນເຫັນບ່າວແກ້ວ ແລ້ວກະທາງນ້ອງບຸນທະວີ ເພາະວ່າເພິ່ນກະລຶ້ງເຄີຍຫັ້ນນະ ທັງພໍ່ກັບແມ່ເພິ່ນນະ ແລ້ວກະເລີຍເພິ່ນເອົານຳແຕ່ 150,000 ພີ່ນ້ອງເອີຍເນາະ. ແຕ່ວ່າກະໝໍເພິ່ນກະມີນ້ຳໃຈ ແລ້ວກະມີການຊ່ວຍເຫຼືອ ເອົາບຸນນຳກັນ ພີ່ນ້ອງເອີຍເນາະ ເພິ່ນກະເວົ້າເນາະ. ນີ້ກໍຂອບອົກຂອບໃຈທາງໝໍເພິ່ນ ກໍບ່າວແກ້ວພາໄປກໍລຳບາກພີ່ນ້ອງເອີຍ ລຳບາກ ຖືວ່າຝົນຕົກ ຝົນຕົກແຮງ ຖືວ່ານີ້ກໍໄດ້ ແລ້ວກະຂີ່ລົດກໍຄວາມລຳບາກພີ່ນ້ອງເອີຍເນາະ ລຳບາກເນາະ. ພໍດີມື້ຕໍ່ມາ ມື້ເຊົ້ານີ້ກະທີ່ປະເດັນວ່າກະບ່າວແກ້ວມາຊ່ວຍ ກະບ່າວແກ້ວກໍພານ້ອງ ພານ້ອງຄົນໜຶ່ງອີກໄປກວດເນາະ ໄປກວດຢູ່ທີ່ບ້ານຫັ້ນແຫຼະ ແຕ່ວ່າພໍ່ແມ່ເພິ່ນກະບໍ່ຢູ່ ແລ້ວກະເລີຍບ່າວແກ້ວເອົາໄປກວດເບິ່ງໜ້ອຍໜຶ່ງພີ່ນ້ອງເອີຍ ຢູ່ແພດຫັ້ນແຫຼະ ແພດທຳມະດານີ້ແຫຼະ ກະໝໍທຳມະດາ ແລ້ວກະອາການກະບໍ່ເປັນຫຍັງນະ ແລ້ວກະເລີຍມາ ແລ້ວກະມາເຮືອນພໍດີ ລູກຂອງບ່າວແກ້ວອີກກະບໍ່ສະບາຍພີ່ນ້ອງເອີຍເນາະ. ລູກຂອງບ່າວແກ້ວປະເດັນກໍຫຼາຍມື້ຫຼາຍທິດແລ້ວ ກະບ່າວແກ້ວເອົາໄປເປົ່າ ເອົາລູກໄປເປົ່າ ບາດນີ້ກໍເລີຍມາໝູນວຽນ ແລ້ວກໍຊ່ວຍບາດນີ້ພີ່ນ້ອງເອີຍ ແລ້ວເອົາໄປເປົ່າ ແລ້ວກໍຍ່າງໄປ ເພາະວ່າຂີ່ລົດກໍບໍ່ໄດ້ ເພາະວ່າເສັ້ນທາງເປື້ອນ ເປື້ອນແຮງພີ່ນ້ອງເອີຍເນາະ ລົດໃຫຍ່ລົດນ້ອຍລາກເບິດແຖວທາງ ຄັນຍ່າງມາແຄ່ແນ່ ອຸ້ມລູກໄປ ໂອ້ຍ ຊ່າງລຳບາກອີ່ຫຼີພີ່ນ້ອງເອີຍເນາະ ແຕ່ວ່າກະບໍ່ເປັນຫຍັງພີ່ນ້ອງເອີຍ ບ່າວແກ້ວກະຊິສູ້ຢູ່ດອກເນາະ ມີແຕ່ຊິໂທເຊັກເບິ່ງອາການຂອງນ້ອງບຸນທະວີເປັນແນວໃດ ນ້ອງສາຍຟ້າເພິ່ນຊິຮັບຫຼືບໍ່ພີ່ນ້ອງເອີຍ. ໂທກໍຍາກໆແດ່ ໂທລະສັບນີ້ກະມັນຢາກເລີພີ່ນ້ອງເອີຍ ໂທລະສັບໜ່ວຍນີ້ນະ ທີ່ວ່າບ່າວແກ້ວຖ່າຍຄລິບມາກ່ອນນະ ໂທລະສັບນີ້ຕິດຢູ່ພີ່ນ້ອງເອີຍເນາະ ຕິດ ແຕ່ວ່ານ້ອງເພິ່ນຊິຮັບຫຼືບໍ່. ອາໂລ ຮັບແລ້ວ ອາໂລ ຫຳ ຍິນບໍ່? ອ້າວ ສຽງຄືຄ່ອຍແທ້. ບໍ່ເປັນຫຍັງ. ບໍ່ເປັນຫຍັງ ເຮັດຫຍັງຢູ່? ບໍ່ໄດ້ເຮັດຫຍັງ ນັ່ງຫຼິ້ນ. ນັ່ງຫຼິ້ນ ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ກິນແລ້ວ. ໂດຍ. ຄືບໍ່ເປີດກ້ອງໃຫ້ອ້າຍເບິ່ງແດ່? ເອີຍ ໂອ້ ພີ່ນ້ອງເອີຍ ເກືອນ້ອງແມວນ້ອງໝາແລ້ວບໍ່ຫຳ? ເຫັນບໍ່? ເຫັນ. ເປັນແນວໃດອ້າຍນະ? ບໍ່ໄດ້ເປັນແນວໃດ. ບໍ່ໄດ້ເປັນແນວໃດ. ແທ້ແນ່ບໍ່? ນັບແຕ່ອ້າຍພາເພິ່ນໄປສັກຢາ. ໂດຍ ເພິ່ນກະນອນຫຼິ້ນ. ນອນຫຼິ້ນ. ອໍ ອໍ ໂດຍ. ແມ່ເຈົ້າໂທຫາຢູ່ບໍ່? ໂທ. ລາວວ່າແນວໃດ? ລາວບໍ່ໄດ້ວ່າແນວໃດ. ໂດຍ. ເມື່ອຄືນນີ້ແມ່ເຈົ້າສົ່ງສຽງມາ ມາ ພໍດີເພິ່ນວ່າຢາກໃຫ້ອ້າຍນະຂຶ້ນໄປເອົາເງິນນະ ເງິນນຳນ້ອງບຸນທະວີເນາະ ເງິນຄ່າສັກຢານະ 150,000 ແຕ່ອ້າຍເວົ້າແບບນີ້ ບໍ່ເປັນຫຍັງເດີ ເລື່ອງເງິນນະ ອ້າຍບໍ່ເອົານຳ ເພາະວ່າອ້າຍກະຊ່ວຍນ້ອງຫັ້ນແຫຼະ ເວລາເຈັບເປັນຫັ້ນນະ ແຕ່ອ້າຍບໍ່ເອົານຳເດີ. ເຈົ້າໂທບອກແມ່ເຈົ້າເດີ ວ່າອ້າຍແກ້ວບໍ່ເອົານຳດອກ ເງິນສ່ຳນັ້ນນະ ກະບໍ່ເປັນຫຍັງ ເຮົາກະເພິ່ງພານຳກັນຫັ້ນແຫຼະ ອ້າຍບໍ່ໄດ້ເອົານຳເດີ ບອກເພິ່ນ. ໂດຍ. ເພາະວ່າເງິນນັ້ນກະເງິນອ້າຍເອງກະບໍ່ເປັນຫຍັງ ແຕ່ວ່າອ້າຍບໍ່ໄດ້ເອົາ ເພິ່ນບໍ່ຝາກມາກະຢ່າ ເພິ່ນວ່າ ຄັນຝາກມາແລ້ວກະມີແຕ່ເຈົ້າແບ່ງກັນໃຊ້ເດີ. ໂດຍ. ບໍ່ເອົາ ເຕີມເນັດຫຼາຍເດືອນແລ້ວ. ລາວວ່າຊິຝາກທ້າຍເດືອນນີ້. ອັນນັ້ນ ລາວຝາກໃຫ້. ຫື? ນີ້ທອງຄຳແທ່ງ ເອົາວ່າໃຫ້ລູກມາທ່ຽວໃຫ້ເຈົ້າ. ອີຫຍັງ? ທອງຄຳ. ໂອ້ ໄດ້ທອງຄຳມາແຕ່ໃສ? ໂອ້ ພີ່ນ້ອງ ໂອ້ຍ ນ້ອງສາຍຟ້າໄດ້ທອງຄຳບັກໃຫຍ່ໜຶ່ງ ເພິ່ນອ້າງໃຫ້ບ່າວແກ້ວ ອັນນີ້ພີ່ນ້ອງເອີຍ ໂພດໂພດ. ຫຍອກເຂົາ ຫຍອກເຂົາ. ໂອ້ຍ ເຈົ້າກໍຢ່າຕີງິກໆຢູ່ກົວ ຈັກໜ້ອຍປ້າລຸງຊິເບິ່ງບໍ່ຄັກໃດ. ໃສທອງຄຳນະ ອ້າງເບິ່ງດູ ທອງຄຳເຈົ້າຫະ. ນີ້ທອງຄຳ ທອງຄຳແທ້. ສະບາຍດີເດີ. ໂດຍ ສະບາຍດີ. ສະບາຍດີປ້າລຸງ. ທອງຄຳເພິ່ນໃດນີ້ນະ ພີ່ນ້ອງເອີຍ. ໂອ້ ໂອ້ ນີ້ບໍ່ແກ້ວ ທອງຄຳເປັນສີອອກເປັນສີດຳ. ຕົວໃດ? ເຈົ້າໄດ້ມາແຕ່ໃສຫຳ? ໂດຍ. ເຈົ້າຢູ່ເຮືອນເຈົ້າຕິ? ບໍ່ ຢູ່ຫ້າງ. ຢູ່ຄົນດຽວຕິ? ຕໍ່ເດ້ ບໍ່ໄດ້ມາບໍ່? ເພິ່ນບໍ່ໄດ້ມາ. ອໍ ເຈົ້າກິນເຂົ້າກັບຫຍັງມື້ນີ້? ປອງປາ. ກິນເຂົ້າກັບປອງປາ. ຢາກເລີຍເນາະ ກິນປະແລ້ວບໍ່ຈັກ. ເຂົ້າໜົມ. ທອງຄຳ ເອົາບໍ່ ເອົາໃຫ້ເຈົ້າດີໆເດີ. ບໍ່ແຫຼະ ເຈົ້າເອົາໄວ້ໂລດທອງຄຳນະ. ເອົາຂອງແທ້ຫາຍາກໄດ໋ເຈົ້າ. ຂອງແທ້ລະຫາຍາກ. ແຕ່ເອົາໄວ້ໃຫ້ເຈົ້າລະລາຍ. ຝົນຕົກບໍ່ຢູ່ພຸ້ນຫຳ? ຢ່າແລ້ວ. ຝົນຕົກຢ່າບໍ່? ຝົນຕົກເຊົ້າຍາມກີ້ນີ້. ບໍ່ ຢູ່ນີ້ນະ ຕົກບັກແຮງຢູ່ດົງເຫັນນີ້ຫະ. ໂອ້ ເຫັນບໍ່? ເຊົ້າແລ້ວ ເຊົ້າແລ້ວ. ເຫັນບໍ່ຫະ? ຕົກບັກແຮງໜຶ່ງດົງເຫັນ. ຢູ່ນີ້ຕົກແຮງເດ້ຫຳເລີຍ. ມີແຕ່ບອກນ້ອງບຸນທະວີກິນຢາໃຫ້ ທີ່ຢາທີ່ອ້າຍຊື້ນະ ໃຫ້ລາວກິນເບິດເດີ. ຄັນກິນບໍ່ເບິດກະເອົາມ້ຽນດີໆ ແບບນີ້ແຫຼະ ເວລາເຈັບເປັນກໍຕ້ອງພໍໄດ້ແກ້ໄຂຫັ້ນນະ. ມາບໍ່ ມາຢູ່ດົງເຫັນ? ມາ ມາຕິ? ໄປດົງເຫັນນະ. ບໍ່ແມ່ນທີ່ບຸນທະວີເພິ່ນລົງໄປເອົາເງິນ. ຮະ? ບໍ່ແມ່ນທີ່ບຸນທະວີເພິ່ນລົງໄປເອົາເງິນດົງເຫັນ. ໃຜ? ບຸນທະວີ. ບຸນທະວີກັບໃຜ? ກັບໝູ່. ບຸນທະວີກັບໝູ່ລົງມາເອົາເງິນຢູ່ດົງເຫັນພີ້. ແມ່ນ. ໂອ້ ຝົນຕົກຈາກໆ ມັນຊິມາບໍ່? ເພິ່ນລົງໄປຕອນເຊົ້າ ຝົນກຳລັງຕົກ. ເພິ່ນກັບລະບໍ່? ເພິ່ນມາແລ້ວ ບຸນທະວີ ເພິ່ນເຕີມເນັດເຮົາ. ອໍ ຄັນຊັ້ນລະຖືວ່າອີ່ແມ່ເພິ່ນຝາກເງິນມາໃຫ້ຫັ້ນເນາະ. ມີແຕ່ເງິນນະ ເຈົ້າປັນກັນໃຊ້ເດີ ເງິນ 150,000 ນະ ອ້າຍບໍ່ໄດ້ເອົານຳເດີ. ໂດຍ ໂດຍ ປັນກັນໃຊ້ ແລ້ວກະຕື່ມບັດຕື່ມເບີເຈົ້າ ແລ້ວກະຊື້ຢູກຊື້ຢາ ແລະ ເວລາເຈັບເປັນຫັ້ນລະ. ແມ່ນແຫຼະ. ໂດຍ ໂດຍ. ນາງເພິ່ນຈະຊື້ມາມື້ດຽວເລີຍ ບໍ່ແກ້ວ. ຮະ? ນາງເພິ່ນຈະຊື້ມາໃຫ້ເຮົານະ ມື້ດຽວເທົ່ານັ້ນ. ເບິດລະບໍ່ເຈົ້າກິນ? ຈີ້ຫຼິ້ນໂທລະສັບໄປນຳ ເພື່ອມາຈຶ່ງເບິດ. ນະ ປານນັ້ນວ່າບໍ່ເອົາຫຼາຍ. ເບິດບາດດຽວເລີຍ ເບິດບາດດຽວເລີຍ. ເອົາອີກບໍ່? ອ້າຍຊິຊື້ໄປໃຫ້ອີກ. ເອົາບໍ່? ເອົາອີກບໍ່? ເອົາເນາະ. ເຈົ້າຈະຂຶ້ນມາບໍ່? ມື້ນີ້ກະບໍ່ໄດ້ຂຶ້ນໄປເດ້ຫຳ ມັນເພາະວ່າຝົນຕົກແຮງ. ໂດຍ ບາງເທື່ອ ອ້າວ ເຈົ້າບໍ່ໄດ້ຂໍຂາຍເດ. ໂດຍ ມີແຕ່ອ້າຍຊິຊື້ຢາໃຫ້ຫຼານເຈົ້າ ແລ້ວກະຊິໄດ້ກັບເມືອແຫຼະ. ອ້າວ ເຈົ້າຢູ່ດົງເຫັນບໍ່? ແມ່ນ ຕອນນີ້ຍັງຢູ່ດົງເຫັນ. ກໍຕົກແຮງອີ່ຫຼີຫາມື້. ຮະ? ນາແພກບໍ? ບໍ່ໄດ້ເຂົ້າໄປເລີຍ ເພາະວ່າເສັ້ນທາງໂຄດຍາກເລີຍ. ໂດຍ ຕອນນີ້ເສັ້ນທາງໂຄດຍາກ ໄປໃສກໍບໍ່ຢາກໄດ້. ທາງເຂົ້າເມືອບ້ານອ້າຍນະກະແຮງໂຄດເລີຍ ທາງແດງນະ. ແມ່ນ ລົດກະລົງຄອງກໍມີວານນີ້ນະ ສອງຄັນພຸ້ນ. ເຂົາພາກັນແກ້ກັນຢູ່ຫັ້ນແຫຼະ ມື້ວານນີ້ກະ. ມີແຕ່ຕັ້ງໃຈເບິ່ງນຳກັນເດີ ຖ້າວ່າເຈັບເປັນກະໂທຫາອ້າຍຄືເກົ່າເດີ ອ້າຍກະບໍ່ໄດ້ປະໄດ້ຖິ້ມດອກ ກະຮັກແພງແຫຼະ ຮັກແພງຄືເກົ່າ ຄືເກົ່າຫັ້ນແຫຼະ ໃຜກະ ອ້າຍກະຮັກແພງຄືກັນຫັ້ນແຫຼະ ແຕ່ວ່າກະ ອ້າຍກະຊິຊ່ວຍສ່ຳໃດອ້າຍຊ່ວຍໄດ້ຫັ້ນແຫຼະ ຍິນບໍ່? ໂດຍ ໂດຍ ສ່ຳໃດອ້າຍຊ່ວຍໄດ້ກະຊ່ວຍໄດ້ຫັ້ນນະ ແບບພາໄປໂຮງໝໍບໍ່ຫຍັງ ກະນູ້ນນີ້ນັ້ນກະພໍໄດ້ຢູ່ ແຕ່ວ່າຄັນວ່າເລື່ອງຂົນເຄື່ອງຂົນຂອງຫຼາຍໆ ກະບໍ່ເປັນແຫຼະ ລົດຈັກເນາະ ຄັນມີລົດໃຫຍ່ກະບໍ່ຢ້ານເນາະ. ແຕ່ຕັ້ງໃຈ. ໂອ້ ເຈົ້າແຫຼະ. ຮະ? ເອົາ ທອງຄຳ ໃຫ້ເຈົ້າໄດ້ເງິນເຈົ້າພາໄປເລີຍ. ທອງຄຳບໍ່? ຍັງບໍ່ແລ້ວກໍທອງຄຳ. ທອງຄຳໄປ. ເຈົ້າເອົາໄວ້ໃສ່ແລ້ວແຫຼະທອງຄຳມາ. ເອີຍ ຄຳແທ້ກໍດີແຫຼະ ຂາຍຄຳມັນກະເອົາໄປພາລົງແຫຼະ ບໍ່ຢາກໄດ້ບໍ່ໄຟ ຄືວ່າຈົ່ມວ່າຢາກໄດ້ ຢາກໄດ້ໄຟຢູ່. ທອງຄຳເຈົ້າເອີຍ ມີທອງຄຳກໍລອດທີ່ອອກໄດ້ທອງຄຳມາ. ທອງຄຳແທ້ ເອົາແທ້ກໍແທ້ ເອົາ ແທ້ຜະລິດອອກມາຍັງໄດ້ເບິດເລີຍ. ໂດຍ. ອ້າວ ເຈົ້າໄປຫາ ເຈົ້າໄປຫານ້ອງຕະກີ້. ຮະ? ເຈົ້າໄດ້ໄປຫານ້ອງຕະກີ້ບໍ່? ບໍ່ ອ້າຍບໍ່ໄດ້ໄປໃດ ໄປແຕ່ຕອນນັ້ນແຫຼະ ບໍ່ໄດ້ໄປເລີຍນ້ອງລັກກີ້. ຝົນຕົກແບບນີ້ ຝົນຕົກຈາກໆ ວ່າຊິໄປ. ເຮົາລົງມາ 30 ເຮົາຂຶ້ນມາບໍ່ໄດ້ລົງ ເຮົາຂຶ້ນມາ ໄດ້ລົງໄປຫານາງລັກກີ້ 30. ອໍ ເຈົ້າຢາກໄປຫາບໍ່? ໂອ້ ບໍ່ໄປກະຢ່າ ຕອນນີ້ນະ ຝົນຕົກຫັ້ນ ມັນໄປລຳບາກ. ໄປຫຍັງ ຢູ່ເຮືອນຢູ່ຊານຫັ້ນແຫຼະ ບໍ່ໄປກະຢ່າ. ບັດເພິ່ນໃຫຍ່ມາກະ ເພິ່ນກະໄປຢາມເຈົ້າ. ແມ່ນບໍ່? ລູກສາວແປັບໜຶ່ງເດີ ບໍ່ແກ້ວ. ໂດຍ ໂດຍ ສາກຊະ ໂດຍ ເອົາ ສະບາຍດີປ້າລຸງກ່ອນ. ໂດຍ ອ້າວ ໄປ ນ້ອງ ໂດຍ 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 ໂອເຄ. ເອົາເນາະ ພີ່ນ້ອງເອີຍເນາະ ພໍດີບ່າວແກ້ວໂທເຊັກວ່າອາການຂອງນ້ອງບຸນທະວີຖືວ່າໄຄແນ່ແລ້ວ ນ້ອງສີຟ້າເພິ່ນວ່າໄຄແນ່ແລ້ວ ເພິ່ນກິນເຂົ້າກິນນ້ຳແລ້ວ ແລ້ວກະກິນເຂົ້າກິນນ້ຳປົກກະຕິແລ້ວ ກະບໍ່ມີຫຍັງ. ເພາະວ່າເຊົ້ານີ້ກະນ້ອງເພິ່ນກະມາເອົາເງິນຢູ່ດົງເຫັນ ພີ່ນ້ອງເອີຍເນາະ ມາກັບໝູ່ ກະຄືຊິແມ່ນເງິນທີ່ແມ່ເພິ່ນຝາກມາໃຫ້ຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ຄລິບນີ້ກະບ່າວແກ້ວອຳລາກ່ອນເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວຄືເກົ່າ ພີ່ນ້ອງເອີຍເນາະ. ກະຂໍຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ໂຊກໝານລ່ຳລວຍໝົດສູ່ຜູ້ສູ່ຄົນ. ໂດຍ ບາຍບາຍ.